ລອງໄປຖາມມັນໃໝ່ເຮີ້ຍ ບາງເທື່ອມັນມາແລ້ວມັນມີກໍມີ. ຖ້າມັນບໍ່ໄດ້ແລ້ວກະຢ່າ ພໍ ແຄ່ນັ້ນຈົບ. ໂອ້ ກັນເຊົາຝາກມາແລ້ວ ກັນຝາກ. ດຽວຊິໃຫ້ເພິ່ນຂຽນນຳດິນວ່າເລັກແຕ່ເລັບ. ຮະ? ມາ ສະຫວັດດີຄ່ະ. ໂອ້ຍ ຄັນເດ້ ອີ່ຫຍັງກັດເຮົາ? ເອົາ ມື້ນີ້ກໍໄດ້ລູກແລ້ວບໍ່ຈັກ. ໄດ້ຄ່ະ. ບັກບອບບີນ. ຂອບຄຸນຄ່ະ. ເຫັນລະ ໂຕກໍເປັນແບບນີ້ຫວາກັບຍາຍມື້ວານນີ້ລະ. ແມ່ນຍາຍລະຕີໂຕບໍ່ມື້ວານນີ້? ບໍ່ໄດ້ຕີ ບໍ່ໄດ້ຕີຊ້ຳ ມີແຕ່ເລັບຫວາ. ເອີ ບໍ່ແມ່ນເຂົາຫຼົງຕິບໍ? ໄປເອົາເບິ່ງ. ຜູ້ລະສັ່ງຢາສີດແຂ້ວອັນນັ້ນ. ຂອບຄຸນຄ່ະ. ສັ່ງຢາອັນນີ້ນະ ນີ້. ເອີ ດຽວບາງເທື່ອເຂົາໃສ່ໃຫ້ມັນແບບບໍ່ໃຫ້ອັນນັ້ນ ຈ່າຍຄ່າຝາກແພງກໍມີ. ຖ້າມັນເປັນມີແຕ່ເລັບກໍ ກູກໍເສຍໃຈດ້ວຍ. ເພື່ອມີແຕ່ເລັບ ຖ້າເປັນມີແຕ່ເລັບກໍເສຍໃຈດ້ວຍນະຄະ. ສະບາຍດີເດີ. ແກະເບິ່ງກ່ອນແລ້ວກູ. ແກະເບິ່ງ ຖ້າມັນບໍ່ແມ່ນກໍຕີກັບປາຍທາງບະ. ແມ່ນຫຍັງລະ ປ້າຫາເງິນນີ້ ຊື້ຂະໜົມໃຫ້ອີ່ຫຼ້າຄຳແພງ. ຂຽນໃຫ້ອັນໃໝ່ຢູ່ ອັນປາວີ ອັນພາສາເດີ ເມື່ອຈະເຮັດຄືນນີ້ກໍໄດ້. ເອົາຕັ້ງມານັ່ງມັນເວີຍ ຕັ້ງດຳ. ໂອ້ຍ ປົກກະຕິມັນບໍ່ໄດ້ຍາກ ສາຂາອື່ນຫາ ເຂົາເວົ້ານຳມ່ວນກວ່ານີ້. ຍາກໂຕນ້ຳມັນ ຍາກກໍໂຕນ້ຳອີສະຫຼອນນັ້ນແຫຼະ. ກູເຊົາຝາກມັນລະ ກູຝາກ ກູກໍໄປຝາກຫົວລຸນ ກໍບໍ່ໄດ້ ອັນນີ້ຄິດແທ້ໆ ກູໄປຝາກແຖວພຸ້ນ ສາຂາອື່ນ ແຖວຕະຫຼາດນາໂບພຸ້ນ ຝາກຕາຍ ໜ້າບູດປານ ໜ້າບູດປະຕູດນີ້ ຢາກຝາກເພິ່ນເດີ. ອ້າວ ເຟສປາວີມັນແນວໃດວະ ຂອງຜົວໂຕຄືບໍ່ມີ? ກິນເຂົ້າກໍບໍ່ມີ.